ປັດຈຸບັນແມ່ນນ້ຳລົດລົງຫຼາຍເຕີບເນາະ, ລົດສາມາດຜ່ານໄປໄດ້ແລ້ວ. ປັດຈຸບັນທາງແມ່ນສາມາດໄປມາຫາສູ່ກັນໄດ້ແລ້ວເນາະ, ບໍ່ໄດ້ຂາດ. ແລະ ອັນນີ້ແມ່ນໜ້າທະນາຄານເອຊິລິດາເນາະ. ອັນນີ້ແມ່ນຈຸດສີ່ແຍກໄປໂຮງໝໍ. ໂລ່ງໃຈນຳພີ່ນ້ອງປະຊາຊົນຊາວແຂວງສາລະວັນ. ຄວາມເສຍຫາຍບໍ່ໃຫ້ເວົ້າເລີຍ. ໂອ້ຍ ແຕ່ຢ່າງດຽວມີແຕ່ປອກຕະປູເດ້. ແມ່ນຊະບໍ່? ໂອ້ຍ ຫາໝົດໝື່ນນະ ແມ່. ອັນນີ້ແມ່ນບັນດາພໍ່ຄ້າຈີນເນາະ, ເພິ່ນຈະມາເບິ່ງ ຕິດຕາມເບິ່ງຮ້ານຕົວເອງຄືນຄວາມເສຍຫາຍ. ນີ້ແມ່ນຈຸດທະນາຄານການຄ້າຕ່າງປະເທດລາວເນາະ, ທາງໄປຕະຫຼາດ. ອັນນີ້ແມ່ນເສັ້ນທາງຕະຫຼາດ, ນ້ຳຍັງລົດລົງບໍ່ທັນ, ລົດຍັງບໍ່ສາມາດຜ່ານໄປໄດ້. ລົດລາງກຳລັງເຂົ້າມາເປັນຈຳນວນຫຼາຍ. ຂໍລາຍງານສະພາບສຳລັບວັນທີ 5 ກັນຍາ 2019 ເທົ່ານີ້ກ່ອນເນາະ.